ມາເບິ່ງ ຊື່ເພິ່ນເຮັດຮົ້ວເຮັດສວນບາດນີ້. ເອົ້າ ສະບາຍດີ ລູກລິນດາ. ພີ່ນ້ອງເອີຍ ໂອ້ ພາກັນເຮັດຫຍັງນະ? ກັນຍາ ຫຼົກຫຍ້າບໍ່ລູກ? ສະບາຍດີລູກ. ສະບາຍດີ. ໂອ້ ສະບາຍດີນ້ອງນ້ອຍ. ສະບາຍດີ. ປ້າ ພີ່ນ້ອງເອີຍ ຊິພາກັນເຮັດຫຍັງອັນນີ້ຫາ? ຮະ? ເສຍຫຍ້າ ຊິເຮັດໜານຜັກບໍ່? ໂອ້ ຊິເຮັດໜານຜັກພີ່ນ້ອງເອີຍ. ເວລາຊິໄດ້ພາເພິ່ນໄປຊື້ຜັກ ຖ້າເຮັດໜານແລ້ວ ແລ້ວກໍຊິພາໄປຕັດຫຼັກຮົ້ວພີ່ນ້ອງເອີຍ ເອົາມາເຮັດອັນ ຕັດຍັງບໍ່ທັນໄດ້. ຮະ? ຕັດຫຼັກຮົ້ວແລ້ວບໍ່? ເອົ້າ ມື້ນີ້ຊິມາຕິດຕາມເບິ່ງ ເພິ່ນຕັດຫຼັກຮົ້ວ ແຕ່ວ່າທັນໄດ້ແບກມາ. ໄປເອົາແບກເອົາ. ຮະ? ຊິໄປແບກເອົາຫຼັກ. ຊິໄປແບກເອົາຫຼັກ. ໄປຊະ ໄປເບິ່ງ ໄປແບກເອົາຫຼັກກ່ອນ ພີ່ນ້ອງເອີຍ. ເພິ່ນວ່າຊິໄປແບກເອົາຫຼັກນີ້. ໂອ້ ຕັດໄກເຕີບບໍ່ລູກ? ໄກນີ້ບໍ່ໄດ້ໄກ. ຢ່າຂຶ້ນເດີ ລະວັງເດີ ລະວັງຕົກເດີ. ໂອ້ ມາຕັດເອົາກົກໄມ້ແຖວນີ້ ກົກຕິ້ວ ກົກຫຍັງກໍໄດ້. ໂອ້ ອັນນີ້ບໍ່ລູກ ຕັດໄວ້ຫາ? ໂອ້ ໃຜເປັນຄົນຕັດອີ່ຫຼ້ານີ້ ກັນຍາ? ຂ້ອຍ. ເຈົ້າບໍ? ແມ່ນ. ຂ້ານ້ອຍຈັ່ງຊີ້ ຂ້ານ້ອຍຕັດຈັ່ງຊີ້ເດີ. ຂ້ານ້ອຍຕັດນີ້. ໂອ້ ໂດຍ ໂດຍ. ພີ່ນ້ອງເອີຍ ອໍ ຜູ້ ຕັດແລ້ວແບກມາແລ້ວຜູ້. ໄປເບິ່ງພີ່ນ້ອງ ໄປເບິ່ງນຳກັນ. ລິນດາ ດຽວອັນ ອ້າຍຊິຖືສອຍມາລູກ. ນີ້ ຖືສອຍເພິ່ນ. ໂອ້ ກໍຍັງຫຼາຍຢູ່ເດ້ ຫຼັກຮົ້ວນີ້ເນາະ ແຖວນີ້ເນາະ. ໂອ້ ເພິ່ນບໍ່ຮ້າຍດອກເນາະ. ມັນເປັນໄມ້ອັນນີ້ພີ່ນ້ອງເອີຍ ໄມ້ຕິ້ວ ໄມ້ອັນນີ້ເຮັດ ສົງສານມັນປູກຜັກແລ້ວມັນກະດອກໄວຢູ່ພີ່ນ້ອງເອີຍ. ກຸ້ມຢູ່ປີໜຶ່ງເນາະ. ນີ້ພີ່ນ້ອງເອີຍ ມັນຍັງບໍ່ພໍເດ້ນີ້ເນາະ. ເອົ້າ ໂອເຄພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ສະບາຍດີພໍ່ໆແມ່ໆເນາະ. ມື້ນີ້ກະມາຢ້ຽມຢາມນ້ອງລິນດາ ກັນຍາ ພີ່ນ້ອງເນາະ. ຫຼັງຈາກທີ່ວ່າວານນີ້ພາເພິ່ນໄປຊື້ອັນນະ ຊື້ອັນນະ ຈອບ ຫຼືວ່າຊື້ຈົກ ຊື້ສຽມ ພີ່ນ້ອງ ຊື້ສ່ວນ ກໍມາເບິ່ງ ຊື່ເພິ່ນເຮັດຮົ້ວເຮັດສວນບາດນີ້. ເອົ້າ ສະບາຍດີ ລູກລິນດາ. ພີ່ນ້ອງເອີຍ ໂອ້ ພາກັນເຮັດຫຍັງນະ? ກັນຍາ ຫຼົກຫຍ້າບໍ່ລູກ? ສະບາຍດີລູກ. ສະບາຍດີ. ໂອ້ ສະບາຍດີນ້ອງນ້ອຍ. ສະບາຍດີ. ປ້າ ພີ່ນ້ອງເອີຍ ຊິພາກັນເຮັດຫຍັງອັນນີ້ຫາ? ຮະ? ເສຍຫຍ້າ ຊິເຮັດໜານຜັກບໍ່? ໂອ້ ຊິເຮັດໜານຜັກພີ່ນ້ອງເອີຍ. ເວລາຊິໄດ້ພາເພິ່ນໄປຊື້ຜັກ ຖ້າເຮັດໜານແລ້ວ ແລ້ວກໍຊິພາໄປຕັດຫຼັກຮົ້ວພີ່ນ້ອງເອີຍ ເອົາມາເຮັດອັນ ຕັດຍັງບໍ່ທັນໄດ້ແບກ. ຮະ? ຕັດຫຼັກຮົ້ວແລ້ວບໍ່? ເອົ້າ ມື້ນີ້ຊິມາຕິດຕາມເບິ່ງ ເພິ່ນຕັດຫຼັກຮົ້ວ ແຕ່ວ່າທັນໄດ້ແບກມາ. ໂອ້ ເຮົາຕ້ອງເສຍອອກກ່ອນເນາະ ເສຍຫຍ້າອອກກ່ອນແມ່ນແຫຼະ ແລ້ວເຮົາກໍເຮັດເປັນຄູເປັນຄູເນາະ ເປັນຄັນ. ພີ່ນ້ອງເອີຍ ເຮັດໜານໝາກແຕງເອົານີ້ເດີ ຊິພາປູກໝາກແຕງ ພີ່ນ້ອງເອີຍ. ນີ້ ຄັກອີ່ຫຼີ ເພິ່ນກໍເຊາະດິນ ເຊາະຫົວຫຍ້ານີ້ອອກເນາະ. ໂດຍ. ດິນອັນນີ້ເປັນຢູ່ພີ່ນ້ອງ ເພາະວ່າມີຄົນມາຢູ່ແລ້ວ ມັນເປັນດິນດຳຢູ່ ປູກຫຍັງກໍເປັນຢູ່ພີ່ນ້ອງເອີຍ. ແຕ່ເຮົາຊິໄປເອົາຝຸ່ນຢູ່ໃສບໍ່ລູກ? ມີນາຂີ້ງົວ ຂີ້ງົວ ຂີ້ໄກ່ ຂີ້ຫຍັງກໍໄດ້ເນາະ. ໂດຍ. ເອົາມາໃສ່ເດີ. ພຸ້ນພີ່ນ້ອງເອີຍ ນ້ອງນ້ອຍກັບນ້ອງອັນກັນຍາພີ່ນ້ອງ. ພີ່ນ້ອງເອີຍ ເດັກໆກໍຂະຫຍັນສຸດໆເລີຍເນາະ. ນີ້ ອັນນ່າ ເຮົາ ອັນນ່າ ເຄີຍເຮັດອັນ ແລ້ວກໍເຊາະຫຍ້າອອກໄປຊີ້ບໍ່? ໂດຍ. ບໍ່ລູກ ເນາະ. ແມ່ນ. ເຊາະ ອັນນີ້ເຮົາຊິເຮັດຈັກໜານອັນນີ້? ເຮັດແລ້ວແຕ່ມີ ແລ້ວແຕ່ມີຜັກ. ອໍ ຜັກດຽວຊິຊື້ມາໃຫ້. ເຈົ້າຢາກໄດ້ຫຍັງເຈົ້າ ອັນນ່າ ບອກມາເລີຍເດີ ຫຼືວ່າໄປຊື້ເອົາເອງໂລດ ໄປເລືອກເອົາເນາະ. ໂດຍ. ເອົາ ພີ່ນ້ອງເອີຍ. ໄປເລືອກເອົາ. ອີຫຼ້າຢາກໄດ້ ຢາກປູກຜັກຫຍັງ? ປູກຜັກຫຍັງ? ກັນຍາ ຜັກຫຍັງກໍໄດ້. ຜັກກາດ. ຜັກກາດ. ຢາກໄດ້ຜັກກາດ. ໂດຍ. ໝາກຖົ່ວບໍ່ເອົາບໍ່? ໝາກຖົ່ວ ຖົ່ວຜັກຍາວ. ໝາກແຕງເດ້? ເອົາ. ນ້ອງນ້ອຍເດ້ຊະ? ເອົາ. ຈະເອົາເບິດເລີຍ. ເອົາເບິດເລີຍເນາະ. ເປັນແນວໃດ ອັນ ກິນເຂົ້າກັບຫຍັງມື້ນີ້? ກິນກັບກົບ. ກັບກົບ. ໂດຍ. ໃຜໄປຫາກົບ? ເອົາມາແຕ່ນາ. ໂອ້ ລຸງເອົາມາໃຫ້ເນາະ. ໂດຍ. ຫາແຕ່ນາແລ້ວກໍເມືອບ້ານແລ້ວກໍກິນ. ອໍ ອອມກິນບໍ່ ຫຼືເຮັດແນວໃດກິນ? ແກງກິນ. ແກງກິນເນາະ. ໂດຍ. ໂອ້ ພຸ້ນພາກັນເຊາະ. ໂອ້ ຄົນຕົວນ້ອຍແມ່ນແຮງໃຊ້ສ່ວນໃຫຍ່. ພຸ້ນແທນທີ່ຊິອັນ ນ້ອງລິນດາພຸ້ນຊິໃຊ້ສ່ວນໃຫຍ່ເນາະ. ໂອ້ຍ ຢ່າສອດມາແຮງເດີ ມັນຊິສັບຕີນຂ້ອຍນະ. ເປັນຕາສຽວຢູ່. ເຊາະ ເຊາະລູກເຊາະ. ໂອ້ ດຸຂະໜາດເນາະ ແຕ່ລະຄົນນີ້ ປາດໂທ້ ເກັ່ງເນາະ. ເກັ່ງໆ. ອັນນີ້ເຮັດຫຼາຍໆນານແລ້ວເດີ. ໂດຍ. ມີຜັກກາດ ຜັກຫົວ ຜັກຫອມ ແຕ່ວ່າຕັດໄມ້ໄດ້ແລ້ວບໍ່ລູກ? ໄດ້ແລ້ວ. ໂອ້ ຍັງບໍ່ທັນໄປຂົນ. ຍັງບໍ່ທັນໄດ້ໄປຂົນ. ໂດຍ. ໂອ້ ເຮັດຖີ່ໆເດີ ກັນເປັດກັນໄກ່ເນາະ. ໂດຍ. ເອົາ ພີ່ນ້ອງເອີຍ ດີໃຈເດີ ດີໃຈນຳທີ່ວ່າດຸ ພີ່ນ້ອງເອີຍ. ນີ້ແຫຼະ ວ່າລະກະຊິໃຊ້ງົບປະມານຂອງທາງອັນອ້າຍສາລິກາເພິ່ນ ເພິ່ນກະຝາກໄວ້ນຳວາລະເນາະ ພີ່ນ້ອງເນາະ. ນີ້ພີ່ນ້ອງເອີຍ ໃຫ້ອັນຊ່ວຍເຫຼືອໃນຍາມຈຳເປັນເພິ່ນວ່າເນາະ. ແລ້ວກະທາງແມ່ຕູ້ເນາະ ແມ່ຕູ້ຈາກ USA ພີ່ນ້ອງເອີຍເນາະ ເພິ່ນກະຝາກມາສົມທົບເນາະ ອັນບອກວ່າຖ້າມີວຽກຈຳເປັນເນາະ ຫຼືວ່າອັນຊື້ຂອງຝາກຂອງຕ້ອນ ເພິ່ນກະໃຫ້ຊື້ມາຝາກອັນເດັກໆເພິ່ນເນາະ. ແຕ່ວ່າມື້ນີ້ວາລະບໍ່ທັນນັ້ນໄດ້ເຂົ້າຕະຫຼາດ ພີ່ນ້ອງເອີຍ ກະຕ້ອງຂໍໂທດຂໍອະໄພນຳ. ເດັກໆເພິ່ນກະຍັງມີໄຂ່ມີຫຍັງກິນຢູ່ ມີກົບມີຫຍັງກິນຢູ່ເນາະ. ມື້ໜ້າຈັ່ງຊິຊື້ມາຝາກເພິ່ນບາດນີ້ ກໍຕ້ອງຂໍໂທດຂໍອະໄພນຳເນາະ. ມື້ນີ້ກໍພ້າວມາແຕ່ເດິກໆເລີຍພີ່ນ້ອງເອີຍ ມາຢ້ຽມຢາມເພິ່ນ ເປັນຫ່ວງນີ້ແຫຼະພີ່ນ້ອງເອີຍ. ຄິດວ່າລຸງເພິ່ນບໍ່ທັນມາ ແຕ່ວ່າລຸງເພິ່ນມາ ມື້ນີ້ລຸງມາແຕ່ນາເລີຍເນາະ. ໂດຍ. ເພິ່ນມາຢູ່ໃນເຮືອນແລ້ວບໍ່ບາດນີ້? ໂດຍ ມາຢູ່ໃນເຮືອນແລ້ວ ເບິດຄອບຄົວ. ເບິດຄອບຄົວເລີຍ. ໂດຍ. ເພິ່ນເປັນຫ່ວງຊຸມເຈົ້າບໍ່? ໂດຍ. ແລ້ວເຂົ້ານ້ຳລຸງຫະ? ແລ້ວແລ້ວ. ເອີ ໄດ້ຫຼາຍບໍ່? ບໍ່ໄດ້ຫຼາຍ. ໄດ້ຈັກສອບເພິ່ນວ່າ? 20. ຮະ? 20 ສອບເພິ່ນວ່າ. ເພິ່ນວ່າໄດ້ 20 ສອບໜຶ່ງ. ໂດຍ. ໂອ້ ຊິກິນກຸ້ມຢູ່ບໍ່ລະ? ບໍ່ໄດ້ອອກໄປນາ. ເອີ ເຈົ້າບໍ່ໄດ້ອອກໄປເນາະ. ໂດຍ. ກໍ ຊິກິນກຸ້ມຢູ່ບໍ່ບາດນີ້? ເຮົາເຊາະໄປຊີ້ເດີ ເຊາະເປັນໜ້າເປັນໜ້າໄປເດີ ເຊາະດິນອອກເດີ ແລ້ວກໍຂຸດຄູເດີບາດນີ້ເດີ ຂຸດຄູ. ເຮັດເປັນຢູ່ແລ້ວບາດນີ້? ເປັນ. ໂອ້ ເຄີຍເຮັດເນາະ. ໂດຍ. ໂອ້ ຄືເກັ່ງແທ້ພີ່ນ້ອງ ນ້ອງລິນດານີ້ ເກັ່ງເນາະ. ອົດເອົາເດີລູກເດີ. ໂດຍ. ສູ້ໆ. ນີ້ ນ້ອງກັນຍາເພິ່ນ ເປັນໄດລູກ ເພງເຮົາຮອດໃສແຫຼະ? ບໍ່ໄດ້ລອງແລ້ວ. ເປັນແນວໃດ? ອັນເບິດແບັດ ອັນທີສາມເບິດແບັດ. ອໍ ໄປສາກເອົາເດີບາດນີ້ເດີ. ມັນບໍ່ມີບ່ອນສາກບໍ່ແຖວນີ້? ບໍ່ມີບ່ອນສາກ. ບໍ່ມີບ່ອນສາກ. ໂດຍ. ມັນຄຶ້ມເນາະພີ່ນ້ອງເນາະ ຄຶ້ມຟ້າຄຶ້ມຝົນຢູ່ ອັນນ່າ ກໍເລີຍອັນ ອີຫຍັງ ປົກກະຕິເພິ່ນຊິສາກໃນໄຟໂຊລາເຊວ ແຕ່ມື້ນີ້ຄຶ້ມ ມັນບໍ່ໄດ້ແດດ ບໍ່ໄດ້ຫຍັງ ກະສາກບໍ່ໄດ້ບາດນີ້ ກໍເລີຍອັນນ່າ ຫາກຍັງຮ້ອງໄດ້ຢູ່ບໍ່? ຍັງຮ້ອງຄ່າວໆໄດ້ຢູ່ເນາະ ຍັງບໍ່ລືມລະຫວາ? ຢາອົມອີຫຍັງນະຫະ ຢາອົມ ເຈົ້າກັດອີຫຍັງນະຫະ? ກັນຍາ ຢາອົມ ເອີ ເອົາ ເຮັດລູກ ເຮັດສູ້ໆໄປ ອົດເອົາກ່ອນ ໃຫ້ມັນມີໄຟຟ້າກ່ອນເນາະ ຈັ່ງຮ້ອງໃໝ່ເນາະ ຈັ່ງຫັດຮ້ອງໃໝ່ເນາະ. ເຮັດນີ້ລະພີ່ນ້ອງເອີຍ ຕາມພາສາເດັກໆເພິ່ນເນາະ. ບາງມື້ກະອັນ ອາລົມດີ ບາງມື້ກະອາລົມບໍ່ດີ ພີ່ນ້ອງ ເດັກໆ ກະຈັກຊິວ່າຈັ່ງໃດ. ມື້ນີ້ກະມີແຕ່ວ່າໃຫ້ເພິ່ນເຮັດວຽກໄປນີ້ແຫຼະພີ່ນ້ອງ ກະມາຕິດຕາມຊີວິດນ້ອງໆເພິ່ນ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ລູກກຳພ້າ ໜ້າກຳພອຍ ພີ່ນ້ອງເອີຍ. ຄືນ້ຳນີ້ ອັນນັ້ນເດີ ນ້ຳບາດານ ນ້ຳຫຍັງນີ້ ໃຫ້ທາງຄອບຄົວນ້ອງໄກ່ທອງໃຊ້ນຳເດີ. ເພິ່ນກໍໃຊ້ຢູ່ບໍ່? ໂດຍ ເພິ່ນກໍເອົານຳຢູ່ບໍ່? ໃຊ້ຢູ່ບໍ່? ໂດຍ ເດີ ກັນຍາ ອັນນ່າ ໃຫ້ນ້ອງໄກ່ທອງເດີ ລິນດາເດີ ໃຫ້ເຂົາໃຊ້ນຳເດີ ບໍ່ຕ້ອງໃຫ້ເຂົາໄປຫາບໄກ ໃຫ້ເຂົາສູບເອົາໂລດ ນ້ຳມັນບໍ່ເບິດດອກເດີ. ໂດຍ ໃຊ້ນຳກັນເດີ ຖ້າເພິ່ນຢູ່ໃນນີ້ເນາະ. ຖ້າເພິ່ນໄດ້ດິນໃໝ່ ເພິ່ນກໍຊິບໍ່ໄດ້ໃຊ້ນຳດອກບາດນີ້ເດີ ເພິ່ນກະຊິບໍ່ໄດ້ໃຊ້ນຳຊຸມເຈົ້າດອກ ຖ້າເພິ່ນມີດິນ. ແຕ່ວ່າມື້ນີ້ແຫຼະ ທາງອັນທີມງານເຮົາເນາະ ທາງວາລະກໍຊິໄດ້ໄປຄົ້ນຄວ້າເລື່ອງຂອງດິນ ໃຫ້ທາງຄອບຄົວນ້ອງອັນນ່າໄກ່ທອງ ພີ່ນ້ອງ. ກໍດີມົກດີໃຈນຳເພິ່ນ ພີ່ນ້ອງເອີຍເນາະ ທີ່ເຫັນເພິ່ນກຳລັງຊິໄດ້ດິນເນາະ. ເອົາ ເຊາະ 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 ເຊາະໄປຊິ ເຊາະພີ້ເດີນີ້ ນີ້ ມາແບບຊີ້ນີ້ ນີ້ ເຮັດມານີ້ນານ ເຊາະໃຫ້ເບິດ ນີ້ພີ່ນ້ອງເອີຍ. ພີ່ນ້ອງເອີຍ ເພິ່ນກະນີ້ແຫຼະ ພາກັນເຮັດວຽກສາມຄົນ ເພິ່ນນະຂະຫຍັນຂະໜາດ ພີ່ນ້ອງເອີຍ. ມື້ນີ້ກະອາກາດ ພີ່ນ້ອງເອີຍ ຕອນນີ້ກະເວລາປະມານ 9 ໂມງ ພີ່ນ້ອງເອີຍ ແຕ່ວ່າອາກາດດີ ພີ່ນ້ອງ ມັນຄຶ້ມຟ້າຄຶ້ມຝົນ ນ້ອງໆເພິ່ນກະສາມາດເຮັດໄດ້ເບິດມື້ກະໄດ້ເດ້ນີ້ເນາະ. ໂດຍ ໂອ້ ພີ່ນ້ອງເອີຍ ຟ້າເປັນໃຈ ພີ່ນ້ອງເອີຍເນາະ. ໄປເອົາແບກເອົາ ຮະ? ຊິໄປແບກເອົາຫຼັກ ຊິໄປແບກເອົາຫຼັກ. ໂດຍ ໄປຊະ ໄປ ໄປເບິ່ງ ໄປແບກເອົາຫຼັກກ່ອນໄປ ພີ່ນ້ອງເອີຍ. ເພິ່ນວ່າຊິໄປແບກເອົາຫຼັກນີ້. ໂອ້ ຕັດໄກເຕີບບໍ່ລູກ? ໄກໜຶ່ງ ບໍ່ໄດ້ໄກ. ຢ່າຂຶ້ນເດີ ລະວັງເດີ ລະວັງຕົກເດີ. ພີ່ນ້ອງ ເດັກໆເພິ່ນກໍເປັນຕາແພງຫຼາຍເນາະ. ໂອ້ ພື້ນນີ້ ອັນນ່າ ລຸງບໍ່ເອົາມານີ້? ໂອ້ ພື້ນລຸງເພິ່ນເອົາມາແຕ່ນາ ພີ່ນ້ອງເອີຍ. ໂອ້ ມີໄກ່ງວງນີ້ໄດ໋ນີ້ ພີ່ນ້ອງ. ເຮົາຕັດຢູ່ບ່ອນໃດນະ? ພຸ້ນ ເດັກນ້ອຍເພິ່ນແລ່ນ. ໂອ້ ມາຕັດເອົາກົກໄມ້ແຖວນີ້ ກົກຕິ້ວ ກົກຫຍັງກໍໄດ້. ໂອ້ ອັນນີ້ບໍ່ລູກຕັດໄວ້ຫະ? ໂອ້ ໃຜເປັນຄົນຕັດອີ່ຫຼ້ານີ້ ກັນຍາ? ຂ້ອຍ. ເຈົ້າບໍ? ແມ່ນ. ເອີ ຂະນ້ອຍຈັ່ງຊີ້ ຂະນ້ອຍຕັດຈັ່ງຊີ້ເດີ. ຂະນ້ອຍຕັດນີ້. ໂອ້ ໂດຍ ໂດຍ. ເອີ ພີ່ນ້ອງເອີຍ ອໍ ຜູ້ ຕັດແລ້ວແບກມາແລ້ວຜູ້. ໄປ ໄປເບິ່ງພີ່ນ້ອງ ໄປເບິ່ງນຳກັນ. ໂອ້ ເພິ່ນກໍຕັດເອົາແຖວແຄມນີ້ໄດ໋ພີ່ນ້ອງເອີຍ. ໄມ້ນີ້ກໍພໍໄດ້ຢູ່ເດ້ນີ້. ຫຼັກຮົ້ວບໍ່ນີ້ລູກ? ໂອ້ ນີ້ພີ່ນ້ອງເອີຍ. ເອີ ໂອ້ ຕັດແຕ່ວານນີ້ບໍ່ ຫຼືຫາກະຕັດເຊົ້ານີ້? ເອີ ເອົາເບິ່ງ ຊິຖືຊ່ອຍລູກ. ເອົາມາ ເອົາອັນນັ້ນມາ ມານ້ອງນ້ອຍມາ. ພຸ້ນ ນີ້ພີ່ນ້ອງ ເອົາມາ ລິນດາ. ດຽວອັນ ອ້າຍຊິຖືຊ່ອຍມາລູກ. ນີ້ ເອີ ຖືຊ່ອຍເພິ່ນ. ໂອ້ ກໍຍັງຫຼາຍຢູ່ເດ້ ຫຼັກຮົ້ວນີ້ເນາະ ແຖວນີ້ເນາະ. ໂອ້ ເພິ່ນບໍ່ຮ້າຍດອກເນາະ. ເອີ ມັນເປັນໄມ້ອັນນີ້ພີ່ນ້ອງເອີຍ ໄມ້ຕິ້ວ ໄມ້ອັນນີ້ເຮັດ ສົງສານມັນປູກຜັກແລ້ວມັນກະດອກໄວຢູ່ພີ່ນ້ອງເອີຍ. ກຸ້ມຢູ່ປີໜຶ່ງເນາະ. ເອີ ນີ້ພີ່ນ້ອງເອີຍ ມັນຍັງບໍ່ພໍເດ້ນີ້ເນາະ. ແບກໄດ້ບໍ່ລູກ? ໄດ້. ເອີ ພີ່ນ້ອງເອີຍ ຂະຫຍັນອີ່ຫຼີເດັກໆ ພີ່ນ້ອງເອີຍ. ອາກາດດີ ເພິ່ນເຮັດເບິດມື້ເລີຍພີ່ນ້ອງເອີຍ ມື້ນີ້ເນາະ. ນີ້ ໂອ້ ມົດພີ່ນ້ອງເອີຍ ເພິ່ນໄປຕັດຮັງມົດນີ້ ກັດແຫຼະ. ໂອ້ ກັນຍາ ຄືເອົາຫຼາຍແທ້ລູກນະ ເບິ່ງດູພີ່ນ້ອງ ເອົາຫຼາຍອີ່ຫຼີພີ່ນ້ອງເອີຍ ຜູ້ ປໍ ພຸ້ນ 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 ໂອ້ ເກັ່ງຂະໜາດ ຜູ້ນີ້ເລີຍເນາະນີ້ຮະ ເຂົາເຮັດຖີ່ໆເນາະ ເຮັດຖີ່ໆ ພີ່ນ້ອງເອີຍ ນີ້ ໂອ້ ຂະຫຍັນອີ່ຫຼີ ເດັກໆເພິ່ນ. ເມື່ອຍບໍ່ລູກ? ເມື່ອຍໂດຍ. ເມື່ອຍອົດເອົາອີ່ຫຼະ ໄປ ເຊາະຕອນນີ້ ເຊາະໄປພີ້ເດີ ມື້ແລກຂຸດຄູຂຶ້ນເດີ. ຈົກເດ້ສະ ຈົກ ໃສ່ດ້າມແລ້ວບໍ່? ໃສ່ແລ້ວ. ໂອ້ ໃຜໃສ່? ໂອ້ ໃສ່ແລ້ວເນາະ. ລອກເຊາະຕີນກັນເດີ ເຊາະມານີ້ເດີນີ້ ເຮັດເປັນໜານຜັກນີ້ເລີຍພີ່ນ້ອງເອີຍ. ນີ້ ນີ້ພີ່ນ້ອງ ນີ້ພີ່ນ້ອງເອີຍ ຂະຫຍັນອີ່ຫຼີເດັກໆເພິ່ນ. ບັດນີ້ກະເຮັດໜານຜັກລະ ຊິໄດ້ຂຸດຫຼັກຮົ້ວໄດ້ບັດນີ້ເນາະ. ພີ່ນ້ອງເອີຍ ນີ້ ປາດໂທ້ ມີແຕ່ຄົນດຸ. ເສຍ ອໍ ເອົາໄປຄູນໄວ້ບໍ່ໄດ້ ນັ້ນກໍໄດ້ລູກ ໜ້າດິນນີ້ ເອົາໄປຖິ້ມກໍໄດ້. ນີ້ນະ ອັນຫົວຫຍ້ານີ້ ອີຫຍັງນະ ຊິຫາມບໍ່? ເອົາໄປລູກ ໄປຫາມ ຫາມເອົາໄປຖິ້ມພຸ້ນເດີ ໂຫ ໂຫ ຫົວໂນນພຸ້ນ. ພີ່ນ້ອງເອີຍ ຫາມເອົາຫົວຫຍ້າໄປຖິ້ມ. ໂອ້ ສະຫຼາດນະ. ເຮົາເຮັດໜານຜັກ ເຮັດຮົ້ວຫຍັງແລ້ວ ເຮົາຈະໄປຊື້ອັນເມັດມັນເນາະ. ເຮົາຈະໄປຊື້ ດຽວຈະພາເພິ່ນໄປຊື້. ເພິ່ນຢາກໄດ້ຫຍັງ ໃຫ້ເພິ່ນເລືອກເອົາເລີຍ ພີ່ນ້ອງເອີຍ. ເກັ່ງຂະໜາດເດັກໆ. ມື້ນີ້ກໍມາຕິດຕາມເບິ່ງພີ່ນ້ອງ ຄວາມຂະຫຍັນຂອງເດັກໆ. ໄປອີກແລ້ວພີ່ນ້ອງເອີຍ. ປາດໂທ້ ເກັ່ງຂະໜາດພີ່ນ້ອງ ຮູ້ຈັກເຮັດໄດ໋ພີ່ນ້ອງ. ເຄີຍເຮັດຜັກໄດ໋ຊັ້ນນະ ເຄີຍອັນປູກຜັກໄດ໋ນີ້ພີ່ນ້ອງ. ເກັ່ງໄດ໋ ໃນດ້ານການປູກຝັງໃນຄວາມເວົ້ານີ້. ເພິ່ນເຄີຍເຮັດນຳອັນແມ່ເຖົ້າເພິ່ນ ອັນແມ່ເຖົ້າ ອັນແຕ່ກີ້ນະພີ່ນ້ອງ ແມ່ເຖົ້າຂອງອັນພໍ່ແມ່ຂອງເພິ່ນນີ້ບໍ່ທັນໄດ້ຕາຍ. ແຕ່ກີ້ອະ ແມ່ເຖົ້ານີ້ທີ່ວ່າອັນ ທີ່ວ່າສອນຊຸມເຈົ້າເຮັດນີ້ ແມ່ເຖົ້າອັນເຮືອນຫຼັງນີ້ບໍ່? ໂດຍ. ທີ່ວ່າຢູ່ນຳອັນປ້າລຸງຊຸມເຈົ້ານີ້ແຕ່ກີ້ນີ້ບໍ່? ໂດຍ. ເພິ່ນຕາຍຈັກປີແລ້ວລູກ? ນີ້ໆ ເພິ່ນນັ້ນ ຈັກປີແລ້ວ ແຕ່ບໍ່ຮູ້ແລ້ວ ລືມ. ລືມແຫຼະ. ໂດຍ. ດົນເຕີບບໍ່? ໂດຍ ດົນແລ້ວ. 2-3 ປີນີ້ເນາະ ປະມານນີ້ບໍ່? ໂດຍ. ແມ່ຂອງພໍ່ຫາເອີ້ນຍ່າເນາະ. ໂດຍ. ແລະພໍ່ພາໄປຢູ່ນຳເຮືອນຫຼັງພຸ້ນ. ໂດຍ. ພາໄປຢູ່ນຳຍ່າ. ລາວກໍບໍ່ໄດ້ຢູ່ດອກ ລາວໄປເຮັດງານ. ເອີ ແລ້ວຝາກເຈົ້າໄວ້ນຳຍ່າ. ໂດຍ. ແລ້ວບັດລາວກັບມາລາວໂຊບໍ່ ຫຼືໃດ? ໂດຍ ລາວໂຊ ລາວເຮັດງານບໍ່ໄດ້ ລາວກໍເມືອ. ໂດຍ ໂດຍ ພີ່ນ້ອງເອີຍ ໄປແລ້ວບາດນີ້ພຸ້ນ ຫາມໃສ່ໂຕະໄມ້ ເອົາໃສ່ກະດານໄມ້ລະຫາມໄປ ພີ່ນ້ອງເອີຍ. ນີ້ ແປນເນາະ ບາດນີ້ເນາະ ອອກແລ້ວນະ. ໂດຍ. ຊຸມເຈົ້າຊິເຮັດໃຫຍ່ສ່ຳໃດ? ບໍ່ໄດ້ໃຫຍ່. ເຮັດປະມານພຸ້ນເດີ ອ້ອມນ້ຳບາດານພີ້ ອ້ອມນ້ຳບາດານພີ້ມາພີ້ ນີ້ ປະມານອັນ 10 ແມັດຄູນ 5 ຊີ້ກໍໄດ້ເດີ. ໂດຍ. ເພາະທາງໜ້າກະຊິໄວ້ເຮັດເຮືອນ ພີ່ນ້ອງເອີຍ ທາງໜ້າ. ແຕ່ມື້ນີ້ກະ ບໍ່ລະກະລໍຖ້າອັນໂຄງຫຼັງຄານ້ຳບາດານຢູ່ ພີ່ນ້ອງເອີຍ ເນາະ. ນ້ອງລິນດາ ນ້ອງກັນຍາ ພີ່ນ້ອງເອີຍ ເປັນຄົນທີ່ແບບວ່າ ຄ່ອນຂ້າງຈະແບບຂະຫຍັນໄດ໋ ພີ່ນ້ອງ ເບິ່ງຊົງ ດູພາກັນເຮັດ. ນ້ອງນ້ອຍກໍພາກັນເຮັດນີ້ ຊໍ ກັນຍາຊິເກັບຫົວຫຍ້າໃສ່ແປ້ນ ມາເບິ່ງພີ່ນ້ອງເອີຍ ເດັກໆ ບັດຂຸດນານຜັກພຸ້ນ ພີ່ນ້ອງເອີຍ ວ່າລະຈັ່ງຊິຊ່ອຍເພິ່ນ ມາຮອບໜ້າ ຂຸດນານຜັກຈັ່ງຊິຊ່ອຍເພິ່ນເນາະ. ອ້າວ ໂອເຄ ພີ່ນ້ອງເອີຍ ເຮົາກໍຊິປ່ອຍໃຫ້ອັນນ້ອງໆເພິ່ນເຮັດວຽກໄປເນາະ. ຄລິບນີ້ວາລະກໍຊິໄດ້ຂໍຕົວລ່ຳລາໄປກ່ອນເນາະ. ຄລິບໜ້າວາລະກໍຊິໄປຕິດຕາມເບິ່ງເລື່ອງຂອງການຊື້ດິນຂອງທາງອັນຄອບຄົວນ້ອງໄກ່ທອງຕໍ່ ພີ່ນ້ອງເອີຍເນາະ. ເອົາ ໂອເຄ ຝາກໄປຕິດຕາມຄລິບຕໍ່ໄປເນາະ ພີ່ນ້ອງ. ຄລິບນີ້ກໍຊິໄດ້ຈົບລົງກ່ອນເນາະ ໃຫ້ນ້ອງໆເພິ່ນຂຸດຄູອີກ ວາລະຊິມາຊ່ອຍຂຸດນານຜັກໃຫ້ເພິ່ນ ແລ້ວກໍຂຸດຫຼັກຮົ້ວ ພີ່ນ້ອງ ຂຸດຖີ່ໆກັນ ແລ້ວເຮັດຮົ້ວຖີ່ໆເນາະ ພີ່ນ້ອງ ກັນອັນໄກ່ກັນອັນນະ ເຂົ້າມາສະອັນເຄື່ອງປູກຂອງຝັງເພິ່ນເນາະ ພີ່ນ້ອງ. ເຮົາກໍຊິ ນີ້ແຫຼະ ເຮົາກໍຍັງຊິຢູ່ໃນເຮືອນນ້ອງໆເພິ່ນຕໍ່ໄປເນາະ ກໍຊິມາອັບເດດເນາະ ພີ່ນ້ອງ. ແລ້ວກໍຊິລໍອັນໄມ້ເຂົາມາສົ່ງອີກເນາະ ໃນເລື່ອງຂອງໂຄງຫຼັງຄານ້ຳບາດານ ພີ່ນ້ອງ ເສົາສີ່ໂຕ ສີ່ເສົາເນາະ ພີ່ນ້ອງ ແລ້ວກໍອັນນະ ໄມ້ເສັ້ນເນາະ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງ ຄລິບນີ້ກໍຊິໄດ້ຈົບລົງກ່ອນແຕ່ພຽງເທົ່ານີ້ເນາະ. ເອົາ ທາງວາລະກໍຊິໄດ້ອຳລາພາຈາກກ່ອນ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ.